ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໂອເລ່ Channel ເນາະ. ມື້ນີ້ໂອເລ່ຊິພາມາກິນຕຳບັກຫຸ່ງເນາະ, ຕຳບັກຫຸ່ງເຜັດໆ ໃສ່ນ້ຳປູແຊບໆ ພີ່ນ້ອງ. ນີ້ ດຽວຄົນໃຫ້ເບິ່ງເນາະ. ຕຳບັກຫຸ່ງແຊບໆ. ມີຕຳບັກຫຸ່ງ ມີທອດໄກ່ເນາະ, ທອດເອືອກໄກ່ ມີແຄບໝູ ມີຜັກກາດ ແລ້ວກໍມີຜັກບົ້ງເນາະ, ມີຫອມປ້ອມນຳ. ມາເດີ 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 ມາ ມາ ມາກິນກັບໂອເລ່ເນາະ. ເລີ່ມຈາກຕຳບັກຫຸ່ງກ່ອນເນາະ. ເລີ່ມ ຄັກໆ. ມາເດີພີ່ນ້ອງ ມາ ມາກິນນຳກັນ. ເລີ່ມແລ້ວບາດນີ້. ຕຳບັກຫຸ່ງນີ້ແມ່ນຊື້ມາຈາກຮ້ານປະຈຳຂອງໂອເລ່ເນາະ, ຕຳເອງບໍ່ແຊບ ໃຫ້ເພິ່ນຕຳໃຫ້. ແຄບໝູ ກອບຄັກ. ຂໍອະນຸຍາດໃຊ້ມືເດີພີ່ນ້ອງ. ອັນນີ້ບໍ່ໃສ່ ອັນນີ້ກ່ອນ. ກິນຈັກເທື່ອແຊບຄືເກົ່າເນາະ, ນ້ຳປູຫອມ. ບຟິນ. ຄຽບໝູຢາກຖືກລົມແລ້ວເນາະ ກອບຢູ່ ແຕ່ວ່າຢາກຫຍາບໜ້ອຍໜຶ່ງ. ໃຜເຂົ້າມາເບິ່ງ ຢ່າລືມກົດໄລກົດແຊໃຫ້ເດີ ເພື່ອເປັນກຳລັງໃຈໃຫ້ໂອເລ່ເນາະ. ທາງຫົວ. ສົດແລ້ວພີ່ນ້ອງ. ແຮງເຜັດແຮງແຊບພີ່ນ້ອງ. ຄັກ. ເນາະ ຄລິບນີ້ກໍຂໍຈົບພຽງແຕ່ສ່ຳນີ້ເນາະ. ຄັນວ່າໃຜມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ໄວ້ເດີ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.